ພາບທີ່ເຮົາເຫັນຢູ່ທາງຫຼັງຂອງເຮົານີ້ກໍຈະເປັນຮອຍກຽນ 500 ເຫຼັ້ມຂອງພໍ່ຄ້າທີ່ໄດ້ຂົນສະບຽງສິນຄ້າ. ນີ້ຈະເປັນຮອຍແນວນີ້. ຕອນນີ້ຜູ້ຄົນກໍໄດ້ມາຫຼາຍໆ ມາເບິ່ງ. ອັນນີ້ແມ່ນຮອຍກຽນເດີ ບໍ່ແມ່ນວ່າຮອຍນ້ຳເຊາະເດ້. ເບິ່ງວ່າຫຼາຍສ່ຳໃດ ຈຶ່ງວ່າເປັນຮອຍຫຼາຍປານນີ້ ເປັນຮອຍລົງປານນີ້ເນາະ. ຮອຍຂອງກຽນທີ່ໄດ້ໄປຕາມນີ້ລະ. ຮອຍກຽນຂອງພໍ່ຄ້າທີ່ໄດ້ແກ່ສະບຽງສິນຄ້າ ຈົນເປັນຮອຍເລິກປານນີ້ເນາະ ບໍ່ແມ່ນນ້ຳເຊາະເດ້ ນີ້. ຕອນນີ້ກໍຖືວ່າເຮົາມາຮອດເປັນທີ່ຮຽບຮ້ອຍແລ້ວເນາະ. ນີ້ ທາງຫຼັງຂອງເຮົານີ້ກໍເປັນຮອຍກຽນ ເບິ່ງແຕ່ຮອຍກຽນແບບ ປາດໂທ້ ເບິ່ງນີ້ ຮອຍກຽນ 500 ເຫຼັ້ມທີ່ແກ່ສະບຽງສິນຄ້າມາ. ເພິ່ນເກັບເອົາຫຍັງລະ? ເກັບກ້ອນຫີນເນາະ.